ໃຊ້ເຄື່ອງນຸ່ງກັບໄປກັບມາຫຼາຍຄັ້ງ ເພື່ອຊ່ວຍໃຫ້ໜ່ວຍໂລກເປັນສີຂຽວ ສວຍງາມຂຶ້ນກວ່າເກົ່າ. ແຕ່ລະປີ ທົ່ວໂລກຜະລິດເຄື່ອງນຸ່ງຫົ່ມອອກສູ່ຕະຫຼາດຫຼາຍກວ່າ 100 ຕື້ອັນ, ແຕ່ເກືອບເຄິ່ງໜຶ່ງຂອງຈຳນວນດັ່ງກ່າວບໍ່ຖືກໃສ່ເປັນຄັ້ງທີສອງ, ຄວາມໝາຍວ່າໃສ່ພຽງຄັ້ງດຽວ. ເຖິງປັດຈຸບັນມີຄົນຈຳນວນຫຼາຍທົບທວນຄືນ ແລະ ປະຕິເສດຕໍ່ກັບການຊອກຊື້ເຄື່ອງນຸ່ງໃໝ່ ແລະ ຫັນໄປເລືອກວິທີການນຸ່ງເຄື່ອງທີ່ມີຄວາມຮັບຜິດຊອບສູງ ເຊັ່ນ ການໃຊ້ເຄື່ອງນຸ່ງກັບໄປກັບມາຫຼາຍຄັ້ງ ຫຼື ໃຊ້ເຄື່ອງນຸ່ງມືສອງລາຄາຖືກ, ທັງເປັນການປະຢັດ ແລະ ຫຼຸດຜ່ອນຈຳນວນລົງ. ຕົວຢ່າງ, ນາງ ໂງ ທີ ເລື່ອງ ສະມາຊິກກຸ່ມຊັອບ 50 ດົງ ກ່າວວ່າ ແຕ່ລະວັນຕົນເອງຊອກຮີບໂຮມເອົາເຄື່ອງນຸ່ງທີ່ໃຊ້ແລ້ວຂອງຫຼາຍໆຄົນ ທີ່ນຳມາສະໜັບສະໜູນ ແລ້ວກໍແຍກເປັນປະເພດ, ໂຕໃດທີ່ຍັງໃຊ້ໄດ້ກໍໃຊ້, ສ່ວນໂຕໃດທີ່ໃຊ້ບໍ່ໄດ້ກໍນຳໄປໃຊ້ເຮັດວຽກອື່ນ. ນາງ ໂງ ທີ ເລື່ອງ ກ່າວວ່າ ນີ້ເປັນຄຸນຄ່າທີ່ບໍ່ສາມາດເບິ່ງເຫັນໄດ້, ເຊິ່ງມີການພົວພັນກັບການຮັກສາສະພາບແວດລ້ອມ ແລະ ເປັນການຜັນຂະຫຍາຍແນວຄວາມຄິດໃນການຊົມໃຊ້ເຄື່ອງນຸ່ງໃຫ້ແກ່ທຸກໆຄົນ, ພ້ອມທັງເປັນການຫຼຸດຜ່ອນຂີ້ເຫຍື້ອເສື້ອຜ້າອາພອນຕາມສະໄໝລົງຕື່ມອີກ. ນອກນັ້ນ, ເຄື່ອງນຸ່ງທີ່ໄດ້ຮີບໂຮມມາແລ້ວ ບາງໂຕກໍວາງຂາຍໃນລາຄາໂຕລະ 50,000 ດົງ, ເຊິ່ງລູກຄ້າສາມາດເລືອກຊື້ໄດ້ບໍ່ຈຳກັດ, ຊ່ວຍຫຼຸດຜ່ອນຄ່າໃຊ້ຈ່າຍ, ແຕ່ໄດ້ສິນຄ້າຕາມຄວາມຕ້ອງການ. ຈຳນວນເງິນທີ່ໄດ້ຈາກການຂາຍເຄື່ອງມືສອງ ສ່ວນໜຶ່ງກໍແບ່ງເຂົ້າໃນການເຄື່ອນໄຫວຂອງກຸ່ມ ແລະ ສ່ວນໜຶ່ງກໍເພື່ອສົມທົບເຂົ້າໃນກອງທຶນຊ່ວຍເຫຼືອຜູ້ທຸກຍາກ. ທ່ານ ຮວງ ແທງວິງ ຜູ້ບໍລິຫານໂຄງການຄຸ້ມຄອງສິ່ງເສດເຫຼືອ ແລະ ເສດຖະກິດໝູນວຽນ UNDP ສາທາລະນະລັດສັງຄົມນິຍົມຫວຽດນາມ ກ່າວວ່າ ການປະຕິບັດດັ່ງກ່າວນີ້ ພວກຂ້າພະເຈົ້າເຫັນວ່າມີຄວາມໝາຍສຳຄັນຫຼາຍ, ຍ້ອນວ່າພວກເຮົາບໍ່ຖິ້ມເຄື່ອງນຸ່ງຊະຊາຍ, ແຕ່ຖິ້ມຖືກບ່ອນທີ່ໄດ້ກຳນົດໄວ້. ນອກນັ້ນ, ເຄື່ອງນຸ່ງກໍຄວນນຳໃຊ້ກັບໄປກັບມາຫຼາຍຄັ້ງ, ຄວນຕຶກຕອງໃຫ້ດີກ່ອນການຊື້, ເນື່ອງຈາກແຕ່ລະການກະທຳຂອງເຮົາກໍລ້ວນແຕ່ປະກອບສ່ວນເຂົ້າໃນເປົ້າໝາຍຫຼຸດຜ່ອນຂີ້ເຫຍື້ອໃຫ້ແກ່ໜ່ວຍໂລກ ແລະ ອະນາຄົດຂອງລູກຫຼານເຮົາ.